ພິ່ນຈະໄປກ່ຽວໃສບໍ່ແນ່ໃຈ. ອັນນີ້ລຸ້ນໃດອີກ? ຮູ້ສຶກວ່າຈະມາຈາກອີກພື້ນທີ່ໜຶ່ງ. ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ ມາເບິ່ງເພິ່ນກ່ຽວເຂົ້າ. ໂອ້ ລົດກ່ຽວເຂົ້າບັກຫຼາຍໆຄັນ ສອງສາມຄັນ ກາຍມາມື້ກີ້ນີ້. ດຽວເຮົາມາຕິດຕາມເບິ່ງຄັນນີ້ອີກ ສຳລັບນາທົ່ງຮາບເນາະ ປີ 2025. ດຽວເຮົາມາຕິດຕາມເບິ່ງແຕ່ລະຄັນ. ໂອ້ ເຂົ້າລົ້ມໂຕນີ້ພີ່ນ້ອງ. ປູເລີຍ ລົ້ມປູສາດເລີຍ. ແຕ່ວ່າເຂົ້ານີ້ງາມ ຮວງໃຫຍ່ ຮູ້ສຶກວ່າຈະແໜ້ນ. ໂອ້ ງາມເດ້ເຂົ້າເມັດ. ມັນກຳລັງເອົາກະສອບໃສ່ ເປົ່າໃສ່ລົດ. ຈັ່ງວ່າບໍ່ແນ່ໃຈ ບໍ່ໄດ້ຖາມເພິ່ນ. ໃສ່ອັນ ເຈົ້າມາກ່ຽວຫວາ ຫຼືວ່ານາເຈົ້າ ຫຼືວ່າລົດກ່ຽວຫວາຄັນນັ້ນ? ໂອ້ຍ ມັນໃຫຍ່ງົວ ນີ້ຫາໄປໃຫ້ ເຮົາກໍມາ ເຮົາມາກ່ຽວໃຫ້ນີ້ ເຈົ້າຍັງມາຖາມ. ເອີ ນີ້ຫວາ ກະຊິຄືກັນບໍ່ ເພາະວ່າເຫັນຢູ່ຫັ້ນເພິ່ນກະ 500,000. ດຽວເຮົາມາຕິດຕາມເບິ່ງຝີມືຂອງລົດຄັນນີ້ພີ່ນ້ອງ. ຮູ້ສຶກວ່າຈະມາຈາກອີກພື້ນທີ່ໜຶ່ງ. ຄັນນີ້ມາຈາກບ້ານທາງລາດຄວາຍພີ່ນ້ອງ ທາງລາດຄວາຍວ່າຊັ້ນເດ້. ມາຮັບໃຊ້ຢູ່ເຂດນາທົ່ງຮາບອີກ ສຳລັບເຂົ້ານາແຊງປີ 2025 ພີ່ນ້ອງ. ມາຕິດຕາມຜົນງານຂອງເພິ່ນອີກເທື່ອໜຶ່ງ ວ່າຝີໄມ້ລາຍມືຂອງແຕ່ລະຄົນນີ້ຈະຄືກັນບໍ່. ເຕັກນິກການລົງຂຶ້ນຄັນນາ ຄັນນາກໍຢາກໃຫຍ່ໄປໜ້ອຍໜຶ່ງ. ຕ້ອງຄ່ອຍໆ ເພື່ອຈະໄດ້ກ່ຽວເຂົ້າໄປພ້ອມ. ໄອ້ຍະ ນຽບນຽນ ນຽບນຽນ ຄ່ອຍລົງແບບສະໂລໂມຊັນ. ສຸດຍອດ ສຸດຍອດ. ກະຢູ່ໃນລາຄາເກົ່າພີ່ນ້ອງ 500,000 ກີບຕໍ່ 1 ໄຮ່. ບໍ່ວ່າຈະລົ້ມຫຼືຢືນກະໃນລາຄານີ້ຄືກັນ. ສຳລັບມາຈາກພື້ນທີ່ອື່ນ ສ່ວນຫຼາຍກະຢູ່ໃນລາຄາ 500,000 ກີບລະພີ່ນ້ອງ. ຖືກເງິນໄທກະປະມານ 800 ບາດຄືເກົ່າ ຄືເດີມ. ໂອ້ ມາເບິ່ງເຕັກນິກການກ່ຽວເຂົ້າລົ້ມພີ່ນ້ອງ. ຈຸດນີ້ຮູ້ສຶກວ່າເຂົ້າເພິ່ນຈະປູເລີຍ ລັກສະນະການລົ້ມແບບລົ້ມປູເລີຍ. ແຕ່ວ່າເຕັກນິກການກ່ຽວນີ້ເພິ່ນກໍຍັງໃຊ້ຝີມື ຄ່ອຍໆເກາະ ວ່າຊັ້ນຕໍ່ໄປ ໄປໄວບໍ່ໄດ້ ຕ້ອງຊ້າໆ. ດຽວເຮົາຊູມມາໃກ້ໆເບິ່ງການເກາະກ່ຽວຂອງເພິ່ນອີກເທື່ອໜຶ່ງ. ສຸດຍອດ ສຸດຍອດ. ເອົາ ຖືວ່າແຕ່ລະຄົນກະຝີມືດີຄືກັນເນາະ ຝີມືດີຄືກັນ. ສຳລັບການກ່ຽວກະມີຄວາມຊ່ຽວຊານໃນການໃຊ້ລົດກ່ຽວຢູ່ຄືກັນພີ່ນ້ອງ. ສຳລັບເຂົ້າອັນແມ່ຕູ້ນີ້ ໂອ້ ແໜ້ນຫຼາຍພີ່ນ້ອງ. ຮູ້ສຶກວ່າຈະແໜ້ນ ສະເພາະໃນມື້ນີ້ເພິ່ນວ່າ 8 ໄຮ່ເຄິ່ງ ວ່າຊັ້ນເດ້. ຊຸມທີ່ວ່າຈະເປັນຕາກ່ຽວໃນມື້ນີ້ເນາະ ທີ່ວ່າມັນເຫຼືອງໆຫັ້ນ ຂອງລາວ ຂອງແມ່ຕູ້ຄົນໃນພື້ນທີ່ນີ້ແຫຼະ ແຕ່ເຮົາກໍບໍ່ແນ່ໃຈ. ເພິ່ນວ່າ 8 ໄຮ່ເຄິ່ງໃນມື້ນີ້ ລົດຈະຖອຍຫຼັງຍາວ ເບິ່ງກ່ອນວ່າເພິ່ນຈະກ່ຽວລັກສະນະໃດອີກ. ຈະແລ່ນມາທາງດາດຂ້າງອີກໜ້ອຍໜຶ່ງ. ສຳລັບລຸ້ນນີ້ກະລຸ້ນດຽວກັນພີ່ນ້ອງ DC 70 ຂອງຄູໂບຕ້າ ກະຮູ້ສຶກວ່າຈະເຫັນແຕ່ລຸ້ນນີ້ສ່ວນຫຼາຍຢູ່ທາງ ສປປ ລາວ ພີ່ນ້ອງ. ຈະເຫັນແຕ່ຄູໂບຕ້າລຸ້ນນີ້ເນາະ ສ່ວນຫຼາຍ ລຸ້ນອື່ນໆນີ້ບໍ່ປາກົດເຫັນ. ຖືວ່າ ຄແຕ່ວ່າຍັງມີບໍ່ຫຼາຍສຳລັບເຂົ້າລົ້ມເນາະ ກໍມີແຕ່ຈຸດນີ້ຈຸດດຽວ. ສຳລັບທາງໜ້າທີ່ເຮົາເຫັນໄປໄກໆພຸ້ນ ກໍແມ່ນເຂົ້າຢືນໝົດເນາະ ເຂົ້າຕັ້ງ. ກໍຄິດວ່າບໍ່ໜ້າຈະມີບັນຫາໃນການກ່ຽວສຳລັບເຂົ້າຕັ້ງ. ຢູ່ໃນລະດູນາແຊງພີ່ນ້ອງ ນາປັງ ກໍຕ້ອງໄດ້ຂຸ້ນຂ້ຽວໜ້ອຍໜຶ່ງ ເພາະວ່າປະປ່ອຍໄວ້ດົນ ຢ້ານຝົນມາ ກໍເລີຍໄດ້ ຫຼາຍຄົນກໍດີ້ນລົນຫາລົດ ບໍ່ວ່າຊິທາງໃກ້ທາງໄກ ຜູ້ໃດມີໂອກາດເພິ່ນກໍດຶງເຂົ້າມາເລີຍ ສຳລັບການເກັບກ່ຽວເຂົ້ານາແຊງ. ເອົາ ເບິ່ງກ່ອນວ່າເພິ່ນຈະລົງຈຸດໃດອີກ ໄປຊ້າຍຫຼືໄປຂວາ ໄປທາງກຳຊ້າຍຫຼາຍກວ່າ. ຫຼັງຈາກເຮົາເບິ່ງຄັນມື້ກີ້ແລ້ວພີ່ນ້ອງ ຍັງມີອີກຄັນໜຶ່ງ ກໍບໍ່ໄກຈາກຄັນມື້ກີ້ເນາະ ພໍດີຫຼຽວເຫັນກໍເລີຍຍ່າງມາເບິ່ງ. ຄັນມື້ກີ້ໄດ້ກ່ຽວຢູ່ພຸ້ນ ຕົວເຮົາເຫັນຄັນຮົ່ມຕັ້ງຢູ່ມື້ກີ້ນີ້ເນາະ. ຕໍ່ມາທາງດ້ານຂ້າງກໍມາເຈີອີກຄັນໜຶ່ງກຳລັງກ່ຽວຢູ່ນີ້ ເຮົາກໍເລີຍຈະມາເບິ່ງຝີມືການກ່ຽວອີກເທື່ອໜຶ່ງພີ່ນ້ອງ. ເບິ່ງເຂົ້າຢູ່ເຂດນາທົ່ງຮາບພີ່ນ້ອງເອີຍ ງາມ ງາມ ຖືວ່າງາມ ງາມໃຊ້ໄດ້. ສຳລັບພື້ນທີ່ນີ້ກໍ ໂອ້ ບໍ່ແມ່ນໜ້ອຍຄືກັນພີ່ນ້ອງ. ສຳພໍແລ້ວເພິ່ນເອົາດຶງລົດມາຈາກທາງເຂດອື່ນແດ່ເນາະ. ໂອ້ ກຳລັງກ່ຽວຢູ່ພຸ້ນ. ດຽວເຮົາໄປເບິ່ງໃກ້ອີກເທື່ອໜຶ່ງວ່າລົດຈະເປັນລຸ້ນໃດ. ໂອ້ ເພິ່ນກຳລັງເປັ່ງນ້ຳອອກຈາກນາ. ໂອ້ ປາຂອນແລ່ນສຸດໆເລີຍ. ອາຢະ ພຸ້ນ ເຮົາຫຼຽວໄປເຫັນຢູ່ ແຕ່ວ່າກ້ອງອາດຈະບໍ່ໂຟກັສປານໃດ. ປາຊິວແລ່ນຂຶ້ນນຳຮ່ອງນ້ຳແຊັດໆໆເລີຍ. ມີປາຂອນເວີຍ ເຈົ້າຂອງນາເພິ່ນບໍ່ຢູ່ເດ້ ເພິ່ນເປັ່ງນ້ຳຖິ້ມໄວ້ແລ້ວກໍເມືອ. ດຽວລົດຄັນນີ້ກ່ອນ ວ່າຈະເປັນລົດລຸ້ນໃດອີກ. ກຳລັງຖອຍໜ້າຖອຍຫຼັງຢູ່ພຸ້ນ. ພາທ່ຽວຊົມບັນຍາກາດທົ່ງນາພີ່ນ້ອງເອີຍ ສຳລັບຄລິບນີ້ນະ ເບິ່ງລົດກ່ຽວແຕ່ລະຄັນແຕ່ລະຄັນ ຢູ່ເຂດນາທົ່ງຮາບຄືເກົ່າ ສຳລັບຄລິບວິດີໂອນີ້. ເຂດນາທົ່ງຮາບ ບັນຍາກາດລົດກ່ຽວ. ຫຼັງຈາກເຮົາເບິ່ງຄັນນີ້ແລ້ວ ກໍຈະພາຕໍ່ອີກຄັນໜຶ່ງ ຢູ່ພຸ້ນ ເຫັນເປັນເປົາພຸ້ນ ກໍອີກຄັນໜຶ່ງພີ່ນ້ອງ. ດຽວຊົມໃຫ້ເບິ່ງພາງໆກ່ອນ. ຫຼັງຈາກເບິ່ງຄັນນີ້ແລ້ວ ກໍຈະເບິ່ງຄັນນັ້ນອີກ. ເບິ່ງສາມຄັນນີ້ຈະເປັນລຸ້ນດຽວກັນບໍ່ ຍັງບໍ່ແນ່ໃຈ. ດຽວເບິ່ງຄັນນີ້ກ່ອນ ເພາະວ່າຮູ້ສຶກວ່າຈະຢູ່ໄກເສຍເຫຼືອເກີນໃນເວລານີ້ເນາະ. ດຽວໃຫ້ເພິ່ນຫຍັບມາໃກ້ໆກ່ອນ ຈັ່ງເບິ່ງເພິ່ນອີກເທື່ອໜຶ່ງ. ມາແລ້ວ ແຕ່ວ່າແນວໃດກໍຢ່າ ຢູ່ເຂດນີ້ກໍຍັງຢູ່ໃນລາຄາດຽວກັນພີ່ນ້ອງ ໄລ່ໜຶ່ງ 500,000 ກີບຄືເກົ່າ. ເພາະວ່າໃນພື້ນທີ່ນີ້ເພິ່ນຈະເອົາສ່ຳກັນໝົດເນາະ. ອັນນີ້ກໍລົດມາຈາກພື້ນທີ່ອື່ນ. ໂອ້ ຖືວ່າກ່ຽວໄດ້ກ່ຽວຄ່ອງວ່ອງໄວ ຈວດໆໆໆຄືກັນ. ອາຈາ ສຸດຍອດ ສຸດຍອດ. ສຳລັບລົດໂຕນີ້ກໍຄຸມທ້າຍສອງຄົນນຳກັນ ໂຊເຟີໜຶ່ງ. ອາຢາ ກ່ຽວແບບກ່ຽວຄ່ອງວ່ອງໄວ ແລ່ນຕີໂຄ້ງໄປ ຍາວໄປທາງພຸ້ນເລີຍ. ກະສະຫຼຸບແລ້ວລຸ້ນດຽວກັນພີ່ນ້ອງເອີຍ DC 70 ລຸ້ນທີ່ວ່າຮ່າຍເຂົ້າໃສ່ກະສອບ ເພາະວ່າລຸ້ນນີ້ກ່ຽວລົງໃສ່ກະສອບເລີຍເນາະ ຈະບໍ່ມີອຸ້ມໃຫຍ່ ມີສະເພາະຖັງນ້ອຍໆສອງຖັງຢູ່ເທິງຫັ້ນ ພໍໄດ້ຈ່ອງເຂົ້າລົງເປັນແລ້ວຊື່ໆ. ສະຫຼຸບແລ້ວກະລຸ້ນດຽວກັນເນາະພີ່ນ້ອງ. ຫຼັງຈາກເຮົາເບິ່ງຄັນທີໜຶ່ງມາ ມາເຈີຄັນນີ້ກະລຸ້ນດຽວກັນ DC 70 ຄືກັນ. ສຳລັບຄູໂບຕ້າມາຮັບໃຊ້ທົ່ງໄຮ່ທົ່ງນາປີ 2025 ນີ້ກະຢູ່ປະມານນີ້ນະພີ່ນ້ອງ. ຫຼັງຈາກນີ້ແຫຼະ ເຮົາຈະໄປເບິ່ງອີກຄັນໜຶ່ງ ຢູ່ທາງດ້ານກ້ຳຊ້າຍມືອີກເທື່ອໜຶ່ງ. ໂອ້ ເບິ່ງງົວຄວາຍພີ່ນ້ອງ. ງົວໂຕນີ້ ປາດໂທ້ ໂຕບັກໃຫຍ່ ສຳບາຍແລ້ວເນາະ ບາດນີ້ບໍ່ອຶດແຫຼະ ຫຍ້າຊິກິນນະ. ຢູ່ຄັນນາຄັນດຽວນີ້ກະອີ່ມແລ້ວ ສຳລັບງົວຄວາຍກະໄດ້. ດຽວເຮົາລໍເບິ່ງລົດຄັນນີ້ກັບມາອີກຖ້ຽວໜຶ່ງກ່ອນພີ່ນ້ອງ ແລ້ວຈັ່ງໄປຫາຄັນທີສາມ. ເບິ່ງຄັນທີສອງນີ້ສາກ່ອນ ກຳລັງມຸ່ງໜ້າມາ. ລະດູນາແຊງພີ່ນ້ອງ ຖືວ່າຜູ້ໃດກະຂຸ້ນຂ້ຽວ ຢ້ານຝົນຮຳ. ແຕ່ວ່ານາໂຕນີ້ນີ້ກ່ຽວສຳບາຍພີ່ນ້ອງເອີຍ ເຂົ້າຕັ້ງ ປະເພດນາກະພໍເປັນຕົມ ພໍເປັນຕົມຢູ່ແຫຼະ ພໍດີແລ່ນນິ້ມໆ. ຖືວ່າບໍ່ມີບັນຫາ ກ່ຽວໄດ້ຢ່າງງ່າຍດາຍ. ແຕ່ວ່າບ່ອນໃດທີ່ວ່າຈຸດເຂົ້າລົ້ມນີ້ ເພິ່ນກະຈະຊ້າໆປະມານນີ້ແຫຼະພີ່ນ້ອງ ເພາະວ່າມັນມີບາງອັນ ແລ້ວກະບາງຕົ້ນລົ້ມຕິດກັບພື້ນເລີຍກະມີ. ອັນນີ້ມີແຕ່ຊາວໜຸ່ມຄຸມທ້າຍ. ເອົາ ຖືວ່າສວຍງາມສຳລັບການກ່ຽວເຂົ້າຂອງຄູໂບຕ້າລຸ້ນນີ້ຄືກັນເນາະ ລຸ້ນດຽວກັນ. ນີ້ ສັງເກດເຫັນຈຸດໃດທີ່ວ່າເຂົ້າລົ້ມຫຼາຍ ເພິ່ນກະຈະຄ່ອຍໆໄປ ແລ້ວກະຖອຍຫຼັງເອົາໃນບາງຈັງຫວະ. ຖືວ່າບໍ່ມີບັນຫາ ສຳລັບເຈົ້າຂອງນານີ້ແມ່ນປະທັບໃຈ. ລົດກ່ຽວຄັນໃດກ່ຽວດີນີ້ກະຢາກນຳ ແຕ່ລະປີກະຢາກນຳ ຖາມນຳໂລດເດ້. ເພາະວ່າກ່ຽວໄດ້ລະອຽດ ເຈົ້າຂອງນາເພິ່ນກະພໍໃຈເນາະ. ເອົາ ດຽວເຮົາໄປຕິດຕາມບັນຍາກາດຂອງຄັນທີສາມອີກເທື່ອໜຶ່ງ ຢູ່ທາງດ້ານໜ້າພຸ້ນພີ່ນ້ອງເອີຍ. ເຮົາຈະພານຳພາຍ່າງໄປເລາະນຳໄຮ່ນຳນາ ສຳລັບຄລິບວິດີໂອນີ້ນະ. ໂອ້ ພໍດີເພິ່ນເອົາເຂົ້າລົງຈາກລົດພີ່ນ້ອງ. ສຳລັບລົດຄັນນີ້ກະເປັນລົດຢູ່ໃນພື້ນທີ່ເອງ. ຈະມີລົດມາຖ້າແກ່ພ້ອມ. ລົດແກ່ຂຶ້ນ ກະສະແດງວ່າຂາຍໃຫ້ແມ່ຄ້າ ເພາະວ່າເຫັນສັ່ງໃນອັນຕາສັ່ງຢູ່ເນາະ ຕາຊິງຢູ່. ເປັນລົດຢູ່ໃນພື້ນທີ່ຂອງບ້ານທ່າສົມມໍເອງ ສຳລັບລົດຄັນນີ້ເນາະ. ເພິ່ນກຳລັງລຳລຽງເຂົ້າລົງຈາກລົດ ລົງຈາກລົດແລ້ວແມ່ນຂຶ້ນໃສ່ຕາຊິງເລີຍ. ຖືວ່າບໍ່ໃຫ້ເສຍເວລາ ສະແດງວ່າຈຳໜ່າຍນັ້ນເອງພີ່ນ້ອງ. ມີລົດມາຮັບຊື້ໂດຍເຖິງທີ່ເຖິງນາຄືກັນ. ສຳລັບແປງໃດທີ່ວ່າເພິ່ນຊິຂາຍ ເພິ່ນກະຈັ່ງຊີ້ລະພີ່ນ້ອງ ຕິດຕໍ່ແມ່ຄ້າມາພ້ອມເລີຍ. ຖືວ່າສະດວກໃນການບໍລິການຊື້ຫຼືຂາຍ ປະມານນັ້ນເນາະ. ດຽວເຮົາມາເບິ່ງເພິ່ນລົງກ່ຽວອີກແປັບໜຶ່ງ ສຳລັບຄັນທີສາມ ສຳລັບຄລິບວິດີໂອນີ້. ໂອ້ ຄັນນີ້ລະວ່າສະດວກ ມີຜູ້ຊ່ວຍຫຼາຍພີ່ນ້ອງເອີຍ. ຖືວ່າມີແຕ່ພີ່ນ້ອງມາຊ່ວຍກັນ ຈັ່ງຊີ້ແຫຼະ ຢູ່ທາງ ສປປ ລາວ ພີ່ນ້ອງ. ເຕັກນິກການມັດເພິ່ນກະເອົາເຊືອກໄມ້ຕອກມັດເລີຍ. ບໍ່ໄດ້ສົນໃຈກັບເຊືອກຟາງແຕ່ຢ່າງໃດ ໄມ້ຕອກກ່ຽວໆເລີຍເນາະ ຖືວ່າສະດວກຢູ່. ເອົາມາສືບຕໍ່ເບິ່ງລີລາການກ່ຽວຂອງຄັນທີສາມອີກເທື່ອໜຶ່ງ. ກະສະຫຼຸບແລ້ວກະ DC70 ລຸ້ນດຽວກັນໝົດທັງສາມຄັນເລີຍພີ່ນ້ອງ. ສຳລັບຄລິບວິດີໂອນາທົ່ງຮາບຄລິບນີ້ເນາະ. ດຽວເຮົາໄປເບິ່ງ ໄປລັດເບິ່ງທາງດ້ານໜ້າອີກເທື່ອໜຶ່ງ ຢູ່ຍ່ານກາງ. ນາໄຮ່ນ້ອຍຢູ່ ແຕ່ວ່າຫາກຍາວພີ່ນ້ອງ. ໂອ້ຍ ສະດວກ ແລ່ນແບບສາວດຽວຍາວສຸດຫົວສຸດທ້າຍເລີຍເນາະ. ຄັກແທ້ ຄັນນາໄຮ່ຍາວໆແບບນີ້ນະ ເຖິງຈະບໍ່ໃຫຍ່ກະບໍ່ເປັນຫຍັງ ແຕ່ວ່າຂໍໃຫ້ມັນຍາວເນາະ ມັນຈະແລ່ນສຳບາຍ ສຳລັບລົດກ່ຽວ ຫຼືວ່າລົດເວລາມາໄຖມາປັ່ນກະເຊັ່ນດຽວກັນ. ສຳລັບຄັນທີສາມໃນມື້ນີ້ກະຖືວ່າບໍ່ມີບັນຫາຫຍັງເນາະພີ່ນ້ອງ ແລ່ນແບບສຳບາຍ. ສຳລັບກ່ຽວເຂົ້າລະດູນາແຊງ ແລ່ນແບບກິ້ວໆເລີຍ ເພາະວ່າເຂົ້າຕັ້ງ ກ່ຽວເຂົ້າຕັ້ງແບບນີ້ນີ້ ກ່ຽວແບບສະບາຍ ແລ່ນຍາວໆ. ສຳລັບລົດຢູ່ໃນພື້ນທີ່ນີ້ກະຢູ່ປະມານນີ້ແຫຼະພີ່ນ້ອງ. ຈະມີກອງເຊຍຫຼາຍ ສັງເກດເຫັນຢູ່ເທິງຄັນນາພີ່ນ້ອງ. ຢືນຖ້າຄອຍຊ່ອຍມືຊ່ອຍເອົາເຂົ້າຂຶ້ນເຂົ້າລົງ. ໂອ້ ຖືວ່າມ່ວນໃນລະດັບໜຶ່ງສຳລັບລົດໃນພື້ນທີ່ນີ້ເນາະ ມີພີ່ນ້ອງມາຊ່ອຍຫຼາຍ ແລ້ວກະມີແມ່ຄ້າພໍ່ຄ້າມາຮັບຊື້. ສຳລັບຄລິບວິດີໂອນີ້ກະຈະຈົບໄປກັບພາບບັນຍາກາດ ມີລົດມາຮັບຊື້ພ້ອມ ສຳລັບພາຍໃນທົ່ງນານີ້ລະພີ່ນ້ອງເອີຍ. ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.